ອັນຍອງຮາເຊໂຍ ສະບາຍດີຕອນເຊົ້າ. ນີ້ມາກັບຫົວໜ້າເພິ່ນ. ເອົາ ສະບາຍດີຕອນເຊົ້າພີ່ນ້ອງ ມາເຮັດວຽກຄືເກົ່າ ສວນຖົ່ວເຫຼືອງເນາະ ລູກຫຍ້າພີ່ນ້ອງເອີຍ. ນີ້ມາກັບຫົວໜ້າເພິ່ນ ໄອ້ສະລັອດເພິ່ນນະ. ເອົາ ງານມື້ນີ້ມີສີ່ບ່ອນພີ່ນ້ອງ ບ່ອນນ້ອຍໆສ່ຳນີ້ແຫຼະ. ແລ້ວ ແລ້ວກໍພາກັນຈວດເລີຍເຮົາເນາະ. ສະບາຍ ສະບາຍ ງານສະບາຍ ຢູ່ເກົາຫຼີພີ່ນ້ອງເອີຍ. ມາ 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 ໃຜຊິເຮັດວຽກຢູ່ເກົາຫຼີ ຈວດຄືເກົ່າ. ອໍ ສະບາຍດີພີ່ນ້ອງ ມື້ນີ້ມາເສຍຫຍ້າສວນຖົ່ວເຫຼືອງອີກແລ້ວ. ງານສະບາຍໆ ສະບາຍແລ້ວ ງານສະບາຍສຸດ ເຖົ້າແກ່ກໍບໍ່ຢູ່ອີກ. ງານສະບາຍພີ່ນ້ອງເອີຍ ເຮັດວຽກເກົາຫຼີ ບອກແລ້ວກໍກັບ ບອກແລ້ວກໍກັບ ງານສະບາຍ. ສະບາຍພີ່ນ້ອງເອີຍ ເຖົ້າແກ່ບອກງານແລ້ວກໍກັບໄປເຮັດວຽກຕໍ່. ນີ້ ເສຍຫຍ້າຖົ່ວເຫຼືອງ ມື້ລະລ້ານປາຍວ່າແນ່ ເງິນກີບນະ ເງິນກີບໄດ້ເຍີະເດ້ ເງິນກີບນະ ໄດ້ເຍີະ ມື້ລະລ້ານປາຍພຸ້ນ ລ້ານສອງ ລ້ານສາມພຸ້ນ. ເສຍຫຍ້າມື້ລະ 90,000 ພີ່ນ້ອງເອີຍ 90,000 ວອນ. ຄັນໄລ່ເງິນກີບກໍລ້ານປາຍເນາະ ລ້ານສອງ ລ້ານສາມພຸ້ນ. ເອົາ ຫົວໜ້າໃຈດີ ເຈີຫົວໜ້າໃຈດີເນາະ ໃຫ້ພັກຕະຫຼອດ ເອົາໝາກໄມ້ມາໃຫ້ກິນອີກເດ້. ໂອ້ ມາກັບຫົວໜ້າເພິ່ນໂຊກດີຂະໜາດ ຫົວໜ້າໃຈດີ ເຮັດວຽກໜຶ່ງບອກພັກ ພັກຕະຫຼອດເລີຍ. ໂອ້ ພັກຕະຫຼອດເລີຍ ຄັກແທ້ແບບນີ້ ທຳງານໄມ່ເສັດແລ້ວ. ເປັນແບບນີ້ທຸກມື້ຄືຊິດີວະ ເຈີນາຍແບບນີ້. ມາເກົາຫຼີພີ່ນ້ອງເອີຍ ມາລະບາຍ. ບາງມື້ກໍເຈີນາຍບໍ່ດີ ນາຍຂີ້ຖີ່ ບໍ່ໃຫ້ພັກ. ນາຍດີໂພດ ເອົານົມ ເອົາເຂົ້າ ເອົາໝາກໄມ້ມາໃຫ້ກິນນະ ເອົານ້ຳໃຫ້ກິນ ບໍ່ໃຫ້ພັກອີກ ອາກາດຮ້ອນ. ຄັກ ຄັກຂະໜາດເນາະ ເຂົ້າທ່າໄປ ຈວດ ແບບນີ້ນະ. ເອົາ ມາເດີພີ່ນ້ອງ ກິນເຂົ້າສວຍນຳກັນ ແກງກຸ້ງ ໝົກໄຂ່ໄກ່ ຕົ້ມໄຂ່ໄກ່. ລົກຫຍ້າແລ້ວໄດ໋ພີ່ນ້ອງ ມາລົກຫຍ້າແລ້ວນະ ສວນຖົ່ວເຫຼືອງມາ. ຫຍ້ານີ້ເພິ່ນບໍ່ໃຫ້ ຫົວໜ້າບໍ່ໃຫ້ເສຍ ເສຍຫຍ້າໃຫຍ່ພີ່ນ້ອງ ຍ່າງໄປຊື່ໆນະ ຄວາມສະບາຍ. ຫົວໜ້າສະລັອດພາເຮັດແລ້ວ ຍ່າງໄປຊື່ໆນີ້ ມັນບໍ່ມີຫຍ້າໃຫ້ເສຍນີ້ ສະບາຍເກີນ. ຫຍ້າຕ່ຳໆໄວ້ເສຍນີ້ ບໍ່ເສຍ ເສຍຫຍ້າໃຫຍ່ໆ ຫຍ້າໃຫຍ່ນີ້ ສະບາຍເກີນ. ຫົວໜ້າສະລັອດພາເຮັດມື້ນີ້ນະ ຈວດເລີຍ.